ເຂົ້າຊອບໜຶ່ງ. ມາ ຂ້ອຍຈັດການເອງເຂົ້ານະ. ຫ້າມ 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 ຫ້າມເອົາວ່າ ໄປຫາພໍ່ແພດເອົາ. ດຽວຂ້ອຍໄປໃຫ້ເພິ່ນຫາມເຂົ້າກ່ອນເດີ. ໂດຍ. ເຈົ້າຢ່າພາໄປໃສເດີ. ບໍ່ຈັບ ບໍ່ຈັບ ເຈົ້າຈະພາ ຜູ້ອັນເອົາກະຕິກອອກນະ ໄປກ່ອນນະ ໄປ ຜູ້ໄປຕັ້ງໄວ້ ໄປ ກິນລະ ແກະກິນ. ນີ້ເນາະ ເຈົ້າ ເຮັດຈັ່ງໃດພໍ່ກັບຜົວນະ ຍັງ ມາເຮັດວຽກແຖວສະຫວັນ. ມາເຮັດວຽກເຮັດງານ ແລ້ວກໍພໍ້ກັນ. ຄົບກັນຈັກເດືອນ? ປີປາຍພຸ້ນແຫຼະ. ພາກັນມາສູ່ວຽກສູ່ງານ ອັນນີ້ກໍພໍ້ກັນເນາະ. ໂດຍ. ນັ້ນເດ ເພິ່ນໄດ້ຫຍັງມາໃຫ້ນະ. ເອີຍ ມີເຊ ເດ້ ຕຽງຊິຄັກບາດ. ຈັດໜັກອີ່ຫຼີ. ແມ່ນເອົາເສື້ອຂ້ອຍເຊັດອັນທ້າຍລົດ. ດີໃຈບໍ່ບັດນີ້? ໂດຍ. ພໍແລ້ວ ເພິ່ນຈະໄດ້ເອົາເສື້ອເຊັດຈັກເທື່ອ. ອຶ້ງເລີຍ ແຕ່ເຮົາບໍ່ເຄີຍມາຈັກເທື່ອເດ້. ແມ່ນ. ເຈົ້າລະມາເອົາເຂົ້າມາໃຫ້ໂລດ. ແມ່ນໆໆ. ເຂົາເຈົ້າບໍ່ຈັກ ເຂົາເຈົ້າຊິບໍ່ຈັກ. ບໍ່ຈັກວ່າໃຜອັນນີ້. ບໍ່ຮູ້. ແນະນຳຕົວເລີຍ ແນະນຳຕົວເລີຍ. ແນະນຳກ່ອນເດີຊະ. ໂດຍ. ພໍ່ລູກແພດ. ເອົາຜູ້ນີ້ແນະນຳ. ອັນນີ້ເບິ່ງຂ້ອຍຊິ ຢ່າລືມກົດຕິດຕາມເພື່ອເປັນກຳລັງໃຈໃຫ້ຜົມດ້ວຍນະຄັບທຸກຄົນ. ຂອບຄຸນມາກໆ ຄັບ. ອ້າວ ພີ່ນ້ອງເອີຍ ໂດຍ ໂດຍ ກາບທັກທາຍສະບາຍດີເດີ ສະຫວັດດີພີ່ນ້ອງ FC ເບິດສູ່ຄູ່ສູ່ຄົນ ພີ່ນ້ອງເອີຍ. ເຊິ່ງເປີດພາບຂຶ້ນມານີ້ກະລົງມາສະຫວັນນະເຂດ ພີ່ນ້ອງເອີຍ. ມາທາງບ້ານໂນນສິມ ກະພໍດີວ່າມີເຄສເຄສໜຶ່ງເນາະ ທີ່ວ່າທາງບ່າວພາມີເພິ່ນຖ່າຍເນາະ ແລ້ວກະຄືທາງຜູ້ຫຼັກຜູ້ໃຫຍ່ເພິ່ນເຫັນ ກໍເລີຍໃຫ້ທາງເຮົາມາເບິ່ງເນາະ. ເຄສນີ້ຊື່ວ່າເອື້ອຍສາ ພີ່ນ້ອງເອີຍ. ເລື່ອງລາວກະເຮົາກໍບໍ່ຮູ້ລາຍລະອຽດໃດພີ່ນ້ອງເອີຍ ເພາະວ່າເຮົາກໍຊິມາຖ່າຍແລ້ວກໍສຳພາດເພິ່ນ ເພາະວ່າເຮົາອັນໄດ້ຊື້ເຂົ້າຊື້ນ້ຳແລ້ວມາໃຫ້ເພິ່ນເນາະ. ຊິເປັນຈັ່ງໃດເຮົາກໍຍັງບໍ່ຮູ້ ມີແຕ່ວ່າເຂົ້າໄປທັກທາຍເພິ່ນເລີຍ. ເຫັນມາແລ້ວເພິ່ນນັ່ງຕັດຟືນຢູ່ພີ່ນ້ອງເອີຍ ກັບລູກເຕົ້າເພິ່ນກໍຖາງຫຍ້າຢູ່ນີ້ນີ້. ເຮົາກໍຍັງບໍ່ຮູ້ວ່າເພິ່ນຢູ່ຈັ່ງໃດ ກິນຈັ່ງໃດ ໃຊ້ຊີວິດແບບໃດ ຊິໄດ້ຮູ້ກັນກໍມານີ້ລະພີ່ນ້ອງເອີຍເນາະ. ໄປ ເພື່ອບໍ່ເປັນການເສຍເວລາ ພີ່ນ້ອງເອີຍ ໄປທັກທາຍແລ້ວກໍສະບາຍດີເພິ່ນເບິ່ງກ່ອນເນາະ. ໄປ ເດ້ຊະ ລູກໆ ແລ້ວກໍລາວກໍຕັດຟືນຢູ່ຫັ້ນ. ສະບາຍດີເດັກໆ. ເຮັດຫຍັງຫັ້ນນະ? ຖາງປ່າ. ມານີ້ກ່ອນ ຊິຖາມນີ້. ຊື່ຈັ່ງໃດເຈົ້ານະ? ຊື່ກັນຍາ. ນ້ອງກັນຍາ. ໂດຍ. ນ້ອງເຈົ້າເດ້ຊະ? ພິມພາ. ຮະ? ພິມພາ. ພິມພາ. ໂດຍ. ແຕ່ເຈົ້າເຂົ້າໂຮງຮຽນຢູ່ບໍ່ກີ້? ເຂົ້າ. ແຕ່ວ່າປິດແລ້ວຊ່ວງນີ້. ໂດຍ. ອໍ ເຮັດຫຍັງຊະດຽວນີ້ນະ? ຖາງປ່າ. ໂດຍ. ຊິປູກຜັກບໍ່? ໂດຍ. ອໍ ໂດຍ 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 ໂດຍ. ເຈົ້າຢູ່ກັບໃຜໃນເຮືອນຫຼັງນີ້? ຢູ່ກັບແມ່. ພໍ່ເຈົ້າເດ້ຊະ? ໄປເຮັດວຽກ. ໄປເຮັດວຽກ. ໂດຍ. ເບິ່ງ ຂ້ອຍຊິໄປສຳພາດແມ່ເຈົ້າກ່ອນຊະ. ຖາງລົດໃຫ້ເຈົ້າຫະ. ເອົາ ເວສາ ຂໍເວລາຈັກໜ້ອຍແດ່ ມານັ່ງຢູ່ຕຽງນີ້ ຂໍສຳພາດແດ່. ບໍ່ຢາກເຫັນຕອນລາວເຮັດວຽກເລີຍບໍ່? ສະບາຍດີເດີ ບໍ່ພ້າວແລ້ວ ເຮົາບໍ່ທັນຈັກເລື່ອງລາວ ແລ້ວຈັ່ງເຮັດ. ເຫັນຕອນເຮັດວຽກແລ້ວກໍມາພັກເຊົາ ຖາມເລື່ອງລາວຄ່າວໆ ເອື້ອຍສາ ພີ່ນ້ອງເອີຍ. ເອົາ ກ່ອນອື່ນສະບາຍດີອີກຄັ້ງເດີ. ສະບາຍດີ. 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 ບ່າວບອດ ສຳພາດເລີຍກໍແລ້ວກັນ. ສຳພາດນຳກັນນີ້ແລ້ວ ລໍໆ ແລະ ເນາະ. ກ່ອນອື່ນ ຂໍອະນຸຍາດຖາມເດີ ໄປມາຈັ່ງໃດຄືໄດ້ມາຢູ່ໃນນີ້? ແຕ່ບ່າວພາມີເພິ່ນເອົາມາ. ໂອ້ ແຕ່ບິດກໍຢູ່ປ່າຢູ່ດົງພຸ້ນລະ. ພໍ່ແພດດຶງມາໃຫ້ຫຍັງ ເມື່ອກ່ອນຫັ້ນໃດ? ໂດຍ. ຢູ່ປ່າຢູ່ດົງ. ໂດຍ ແບບວ່າໄກຄົນ. ເປັນຈັ່ງໃດຄືໄປຢູ່ປ່າ? ມັນບໍ່ມີບ່ອນຢູ່ແລ້ວ ກໍໄປຢູ່ໃນປ່າ ຢູ່ໃນດິນເຂົາເຈົ້າດອກປ່າ. ແບບວ່າມານີ້ໄດ້ດິນໃຜເຈົ້າຢູ່ນີ້? ກໍບໍ່ຈັກ. ຍັງຢູ່ໄປໂລດຊື່ໆ. ໂດຍ ບ່າວພາມີເພິ່ນກໍເອົາມາ ເພິ່ນວ່າເຮົາຢູ່ແຕ່ເກົ່າ ເພິ່ນວ່າ. ອໍ ກໍຍັງບໍ່ເຫັນເຈົ້າຂອງເພິ່ນມາ ເພິ່ນກໍຢູ່ຕູບເພິ່ນນີ້. ວ່າດອກ ບໍ່ທັນໄດ້ຄຸຍກັບເຈົ້າຂອງເພິ່ນກໍຊິຢູ່ໄດ້. ບໍ່ເປັນດິນອັນນັ້ນໄດ໋ ບ່າວບອດ ເປັນດິນຂອງ ຊິພາໃຫ້ລາວເລົ່າເລີຍ ຊິເປັນດິນຂອງໃຜ ໄປຈັ່ງໃດນີ້ ໃຫ້ລາວເລົ່າ. ເພິ່ນຢູ່ແຕ່ເກົ່າກໍບໍ່ເຫັນຜູ້ເຈົ້າເພິ່ນວ່າ. ອໍ ກໍຢູ່ກໍບໍ່ມີ ບໍ່ໄດ້ເຫັນຜູ້ເຈົ້າເພິ່ນມາລະ. ເອົາງ່າຍໆຊະ ກໍຄືບ່າວພາມີແນະນຳໃຫ້ຢູ່. ໂດຍ ເພິ່ນຢູ່ກ່ອນກັບຜູ້ເຈົ້າເພິ່ນກໍບໍ່ໄດ້ມາ ເພິ່ນວ່າ. ກໍຢູ່ນຳເພິ່ນ. ໂດຍ ເພິ່ນກໍເອົາມາຢູ່. ເມື່ອກ່ອນນະຢູ່ໃສ ເມື່ອກ່ອນນະ? ຢູ່ພຸ້ນ ຢູ່ປ່າທາງລຸ່ມ ຫຼັງໂຮງຮຽນ ມຂ ແຕ່ເກົ່າ. ລຸ່ມສຸດພຸ້ນ. ແລ້ວເອື້ອຍສານີ້ເປັນຄົນບ້ານໃດ? ເປັນຄົນດົງເຫັນ. ຄົນທາງດົງເຫັນພຸ້ນ? ບ້ານສາວພອນພຸ້ນລະ. ປາດໂທ້ ຢູ່ມາໄກອີ່ຫຼີຊະເນາະ. ມາເອົາຜົວຢູ່ພີ້. ບ້ານນາສວນແກ້ວບໍ? ບ້ານໂພນສີ. ຮະ? ບ້ານໂພນສີ ບ້ານເຮົາຢູ່. ບ້ານໂພນສີ. ບ້ານນ້ອງພອນລະເພິ່ນຢູ່ບ້ານນາຈານ. ນາຈານ. ເຂົາຢູ່ທາງນັ້ນເນາະ. ໂດຍ. ແລ້ວມາເອົາຜົວຢູ່ພີ້ລະຢູ່ນຳຜົວເລີຍ? ແມ່ນ. ຜົວນະຄົນບ້ານນີ້ບໍ່? ຄົນບ້ານບຶງຫວະຜົວ. ອໍ ເປັນໄດ້ຈະຄືບໍ່ພາຜົວເມືອເຮັດໄຮ່ໃສ່ນາຢູ່ພຸ້ນເອື້ອຍ? ຢູ່ພຸ້ນມັນກໍບໍ່ມີນາຄືກັນ ນາບໍ່ຫຼາຍ ແລ້ວກໍໃຫ້ນ້ອງເຮັດ. ນາດຳ 8-9 ໄຮ່ 10 ໄຮ່ ມັນບໍ່ກຸ້ມກິນ ນ້ອງກໍຫຼາຍ. ກໍເລີຍໃຫ້ນ້ອງເຮັດ. ໂດຍ. ເຈົ້າກໍເລີຍໄປສູ້ລາບໜ້າ. ໂອ້ ນ້ອງກໍສີ່ຫ້າຄົນແຫຼະ. ຕອນນີ້ລູກຜົວໄປໃສຊິ? ເພິ່ນໄປເຮັດວຽກ. ເຮັດວຽກເຮັດການບໍ່ ຫຼືວ່າເຮັດ ເຮັດອັນກຳມະກອນ ຈັບເຫຼັກຈັບຫຼານຳເພິ່ນ ເຮັດໂຄງຫຼັງຄາ. ໄປຊ່ອຍເນາະ. ແມ່ນ. ໄປຊ່ອຍຊ່າງຫັ້ນນະ. ໄປຊ່ອຍ ໄປຊ່ອຍຊ່າງ. ເພິ່ນຈ້າງກຳມະກອນແລ້ວກໍໄປ. ພາກັນມາຢູ່ແຕ່ເຫິງບໍ່ເອື້ອຍ ມາຢູ່ນີ້? ແມ່ນ ກໍເຫິງຫຼາຍເດືອນເຕີບແລ້ວເດ້. ຫຼາຍເດືອນເຕີບແລ້ວ. ຊິເຂົ້າ 5-6 ເດືອນລະ. ແຕ່ວ່າມາຢູ່ຫຼັງ ມຂ ຫັ້ນນະ ແຕ່ກີ້ນະ ພາກັນມາຢູ່ແບບໃດ ຄືວ່າມາຢູ່ຫັ້ນ? ກໍຢູ່ຫັ້ນແລ້ວ ມັນເປັນດິນ ມັນມີເຈົ້າຂອງຫັ້ນ ກໍຂໍຢູ່ນຳເພິ່ນ. ເພິ່ນກໍບໍ່ໄດ້ວ່າແນວໃດ ເພິ່ນກໍມາດຸດ ມາບຸກເບີກໃຫ້ມັນແປນຫັ້ນນະ. ແລ້ວກໍຢູ່ ເຜົາຖ່ານຢູ່ຫັ້ນ. ແມ່ນ ເຜົາຖ່ານ. ອໍ ແຕ່ວ່າບໍ່ໄດ້ເຮັດເຕົາຖົມແບບນີ້ ເຮັດເຕົາອົບ. ມັນບໍ່ມີຂີ້ເລື່ອຍ ແລ້ວກໍເຮັດເຕົາອົບ. ໂດຍ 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 ເນາະ ກໍຄືຜົວນີ້ຕື່ນມານີ້ຕ້ອງໄດ້ໄປເຮັດວຽກເຮັດການ. ແມ່ນ. ຕົກໃຈ ເຫົ່າບໍ່ຈ້ອຍ ບໍ່ຈ້ອຍມາ ບໍ່ໃຫ້ຊຸ່ມໃຫ້ສຽງ. ມີ ບໍ່ຈ້ອຍ ບໍ່ຈ້ອຍ. ຈັ່ງເຫົ່າບໍ່ບອດອີ່ຫຼີເນາະ. ເຫົ່າຂ້ອຍເລື່ອງໃດ ເນາະ. ເບິ່ງ ໂອ້ ເປັນໃດພໍ່ແພດ ຟັງເລື່ອງລາວ ນັ່ງລົງມາ. ອຶ້ງບໍ່? ຍັງບໍ່ທັນຮູ້ລາຍລະອຽດປານໃດບໍ່? ຍັງຕົນເນາະຢູ່ເດ້. ມາຢູ່ນີ້ໄດ້ດົນແລ້ວບໍ່? ໄດ້ດົນແລ້ວ ໄດ້ຊິເຂົ້າ 5-6 ເດືອນແລ້ວ. ໂອ້ ຖືວ່າພັງນີ້ຖືວ່າສົມຄວນຢູ່ເນາະ. ແມ່ນ. ລູກຜົວກໍບໍ່ໄດ້ມີບໍ່ ໄຮ່ນາຕາກ້າ? ບໍ່ ເພິ່ນບໍ່ມີນາ. ບໍ່ມີ ບໍ່ມີມາແຕ່ພໍ່ແຕ່ແມ່ເພິ່ນພຸ້ນໃດ໋ ພໍ່ແມ່ເພິ່ນກໍບໍ່ມີ. ຕ່າງຄົນຕ່າງທຸກຍາກລຳບາກຄືກັນ. ແມ່ນ ຫາເຊົ້າກິນຄ່ຳໄປແບບນີ້. ແຕ່ວ່າບ້ານກໍຢູ່ໄກກັນເດ້ນີ້ເນາະ. ແມ່ນ. ເຮັດຈັ່ງໃດຈະພົບພໍ້ກັນ? ກໍລົງມາຫາເຮັດວຽກເຮັດການແຖວສະຫວັນ. ຈະລົງມາຫາວຽກຫາງານຢູ່ພີ້. ແມ່ນ. ກໍເລີຍພົບພໍ້ກັນ ມັກຮັກກັນ. ແມ່ນ. ກໍເລີຍສ້າງຄອບຄົວຢູ່ພີ້ເລີຍ. ຢູ່ພີ້ເລີຍ. ໄດ້ຕົບໄດ້ແຕ່ງກັນແລ້ວບໍ່? ແຕ່ງແລ້ວ. ໂອ້ ລູກສອງຄົນ. ແມ່ນ. ເນາະ ລູກເພິ່ນກໍປູກທາງຫຍ້າທາງອັນນັ້ນສວນຢູ່ ເປັນຕຸ່ມ ເປັນຂີ້ຫິດ ເປັນອັນນີ້ນີ້ບໍ່? ມັນບໍ່ແມ່ນຂີ້ຫິດດອກ ແຕ່ມັນຕຸ່ມແລ້ວມັນເປື່ອຍ ມັນບາດ. ແລ້ວ ແລ້ວດຽວນີ້ມັນເຊົາແລ້ວ. ແລ້ວອັນແບບອັນການເປັນຢູ່ນີ້ ເຂົ້ານ້ຳຊ້ຳປານີ້ ພາກັນເຮັດບໍ່ໄດ້ອັນນີ້? ເຂົາກໍຫາຊື້ກິນ. ແບບວ່າຫາໄດ້ກໍຊື້ກິນ. ແມ່ນ ຊື້ເທື່ອລະ 20 ໂລເຂົ້າ. ຈັກຄົນລະ 20 ໂລນະກິນ? ສີ່ຄົນ. ຈັກມື້ນະ? ກໍໄດ້ຫຼາຍມື້ເຕີບ ໄດ້ສອງທິດປາຍພຸ້ນແຫຼະ. ຖືວ່າກຸ້ມເພິ່ນຢູ່ເນາະ. ແມ່ນ ສີ່ຄົນກັບລູກຜົວ ແຕ່ວ່າເຂົ້ານີ້ຊື້ເທື່ອລະ 20 ໂລ ບໍ່ໄດ້ເປັນສອບຈັກເທື່ອເນາະ. ມັນບໍ່ພໍເປັນສອບດອກ. ເອົາຕາມທີ່ງົບປະມານມີເນາະ. ແມ່ນ. ແລ້ວຕອນນີ້ມີຫຼາຍບໍ່ເຂົ້າໃນເຮືອນນະ? ບໍ່ ບໍ່ຫຼາຍ. ບໍ່ຫຼາຍຊ້ຳ. ບໍ່ ຍັງໄດ້ມາຢູ່ດອກ ໝ່ອງສາມເທື່ອ. ອໍ ສຳພໍຜູ້ໃຫຍ່ເພິ່ນຈັ່ງໃຫ້ຊື້ເຂົ້າມາໃຫ້ເນາະ. ຍັງໝ່ອງ 5 ໂລນີ້ແຫຼະ ເຂົ້າກໍຄົງຊື້ໄດ້ຫຼາຍທິດເຕີບແຫຼະ. ເຂົ້າໄປຕະຫຼາດແລ້ວກໍຝາກໃຫ້ເຂົາຊື້ມາໃຫ້. ແລ້ວເຈົ້າຢູ່ກັບໃຜບໍລິເວນນີ້ ແບບວ່າເຮືອນຫຼັງນີ້ເດ້ ມີຄົນຢູ່? ເຮືອນຫຼັງນີ້ກໍບໍ່ໄດ້ມີ ເຮືອນນ້ອງລາຕີແຕ່ເກົ່າເດ້. ໂອ້ ເຮືອນນ້ອງລາຕີສະໄໝກ່ອນ. ແມ່ນ. ລູກຂອງນ້ອງລາຕີ ເພິ່ນນັ້ນແຫຼະຢູ່ ເພິ່ນມາເຜົາຖ່ານ ເພິ່ນກໍນອນເຝົ້າກັບຜົວເພິ່ນ ຄັນເພິ່ນບໍ່ໄດ້ຈູດຖ່ານແລ້ວເພິ່ນກໍບໍ່ໄດ້ມາ. ໂອ້ ຖ້າເພິ່ນຈູດຖ່ານພຸ້ນແຫຼະ ກໍຢູ່ນຳຄົນໃກ້ຄຽງແຖວນີ້ແຫຼະ. ເບິ່ງ ຂ້ອຍຊິໄປຖາມນ້ອງລາຕີນີ້ຊັ້ນນະ ເລື່ອງລາວເປັນຈັ່ງໃດ. ພໍແພດລົມຖ້າເດີ. ຢ່າ. ຮະ? ບໍ່ເຂົ້າໄປ. ບໍ່ເຂົ້າຖາມບໍ່? ແມ່ນ. ເຫັນນ້ອງລາຕີຫັ້ນນະ ນັ່ງຢູ່ພຸ້ນ. ໄມ້ຈູດຖ່ານເດ້ ແບບວ່າຄືເອົາມາແຕ່ໃສອັນນີ້ເນາະ? ໄປຊື້ບໍ່? ເພິ່ນແກ່ມາໃຫ້ ເພິ່ນ ກ່ອນອື່ນເອົາໄຂ່ມາໃຫ້ກ່ອນບໍ່? ສະບາຍດີທີມງານ. ສະບາຍດີ ສະບາຍດີ. ເອື້ອຍສາວ ມາພີ້ນ້ອງໆ ໂດຍ ເດັກໆ ເຈົ້ານະ ມາພີ້ກ່ອນ. ເອີ້ນລູກໆເຈົ້າມາດູ. ໄຂ່ ບໍ່ ໄຂ່ໄກ່ ເອົາ ຈັດໄຂ່ໄກ່ໃຫ້ກ່ອນ. ຈັກໜ່ວຍນີ້? 60 ເນາະ. 60 ໜ່ວຍ. 60 ໜ່ວຍ. ມາພີ້. ສອງແປດ. ຂ້ອຍລືມຊື້. ລູກລະນະ. ແມ່ນ. ສອງຄົນນະບໍ່? ແມ່ນແລ້ວ. ໃສຜູ້ນ້ອຍຜູ້ໜຶ່ງຢູ່ພຸ້ນເດ້ ຂ້ອຍເຫັນຜູ້ນ້ອຍຜູ້ໜຶ່ງຢູ່. ອັນລູກສາວແຫຼມ. ຫຼືວ່າລູກລາວສອງຄົນນີ້ ປະມີດໄວ້ໃນໂຕະກ່ອນເດີ. ປະຜ້າກ່ອນເດີ ລູກຫຼານເດີ ປະຜ້າກ່ອນ. ນ້າບ່າວຄືຢ້ານແທ້ເຫັນຜ້າ. ເຂົ້າກ້ອງນຳແມ່ນະເບິ່ງອ້າຍ. ລູກສາວລູກຊາຍກໍໄດ້ວຽກເດ້ນີ້ເນາະ. ລູກສາວລູກຊາຍບໍ່ເດ້ນີ້? ແມ່ນ. ຂ້ອຍລະວ່າລູກຊາຍເບິດ. ຫົວປາ. ສະບາຍດີກ້ອງເບິ່ງອ້າຍ. ມາພີ້ ມານັ່ງພີ້. ໂທ້ ກົດເອົາລະແມ່. ລູກກົກຈັກປີລະເອື້ອຍ? 10. ລູກກົກ 10 ປີ. ແມ່ນ. ລູກສາວເດ້ຊະ? 5 ປີ. ລູກສາວ 5 ປີ. ແມ່ນ. 5 ປີບໍ່ນີ້? ແມ່ນ. ປາດໂທ້. ພຸ້ນນະ ສີ່ຄົນພຸ້ນ. ຄືຈັກຄວາມແທ້ 5 ປີ. ຮະ? ເອົ້າ ມີຜູ້ດຽວບໍ່ຢູ່ພຸ້ນນະ ຜູ້ນ້ອຍນະ? ມີ ເພິ່ນລູກສາວແຫຼມ ຜູ້ໜຶ່ງເນາະ. ແມ່ນ. ປ້ານ້ອງລາຕີເດ້. ໂອ້ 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 ຕ້ອງຢູ່ນີ້ ຕ້ອງໃຫ້ເປີດຖົງເນາະ. ທັງແມ່ບໍ່? ນັ້ນແຫຼະ. ອ້າວ ຂະໜົມ ຂະໜົມ. ຖົງຍາເອົາໄວ້ ຖົງຍາເອົາ. ຖົງຍາຄືກັນແທ້ ລູກຈັບເບິດບໍ່? ແມ່ນ. ເອົາຂະໜົມໄປໃຫ້ນັ້ນກໍເດີ. ແມ່ນແລ້ວ. ອັນນີ້ເນາະ ເອື້ອຍສາ ເອື້ອຍສາໄດ້ຍິນມາຫຼາຍເດືອນເຕີບແລ້ວເນາະ. ມາສຳພາດພໍ່ລູກແພດ. ສຳພາດກໍເດີ. ນັ່ງ. ສຳພາດໄປກ່ອນ. ແຕ່ລະມື້ນີ້ກິນເຂົ້າກິນນ້ຳກັນນີ້ເລີຍ. ກິນໜໍ່ໄມ້ ແຕ່ລະ ຫາໜໍ່ໄມ້. ແມ່ນ ຫາໜໍ່ໄມ້. ອາຫານຫຼັກເລີຍເນາະ. ແມ່ນ. ອາຫານຫຼັກນີ້ຄືໜໍ່ໄມ້ໜໍ່ມັນພີ່ນ້ອງ ເພາະວ່າຊ່ວງລະດູໜ້າຝົນລະໜໍ່ໄມ້ມັນຊິເກີດດີເນາະ. ແມ່ນ. ແລ້ວຊິໄປຫາມາແກງມາຕົ້ມບໍ່? ຕົ້ມແກງ. ກົບຂຽດບໍ່ມີບໍ່? ບໍ່ໄດ້ເຍືອງເນາະ. ກົບຂຽດກໍເຍືອງຢູ່ ຄັນຝົນຕົກກໍໄດ້ຢູ່. ມີໄດ້ເນາະ ມັນບໍ່ມີທົ່ງໄຮ່ທົ່ງນາແຖວນີ້ເນາະ. ມີຂຽດນະ ຄັນຝົນຕົກກໍມີເນາະ. ພໍໄດ້ກິນ. ພໍໄດ້ກິນ. ການລະເລາະແລະແຖວນີ້ເດ້ເນາະ. ການແຖວເດີ່ນແຖວນີ້ນະ ແຖວໃກ້ໆ. ເອື້ອຍສານີ້ອາຍຸຈັກປີເອື້ອຍ? ຂໍອະນຸຍາດຖາມເດີ. 30 ປາຍ. 30 ປາຍປີ. ແມ່ນ. ປາຍເທົ່າໃດລະ? ປາຍກໍ 31. ໂອ້ຍ 31 31 ພີ່ນ້ອງເອີຍເນາະ. ອື້ອຍສາ ພີ່ນ້ອງເອີຍ. ໂອ້ ສັງກະສີຕົວນັ້ນບໍ່ ທີ່ວ່າປ່ຽນອອກນະ? ແມ່ນ. ພາຍຸລົມແຮງບໍ່ເອື້ອຍຕອນນັ້ນ? ລົມແຮງ. ຊິພາລູກຢູ່ຈັ່ງໃດຊັ້ນນະ? ກໍຢູ່ຕົວນີ້ແຫຼະ. ຕົວນີ້ມັນຕ່ຳແລ້ວບໍ່ໄປ ກໍບຸ້ມໄປຫຼາຍເຕີບແລ້ວ. ພາກັນຂົດຢູ່ໃນນີ້ລະຢ້ານເນາະ. ແມ່ນ. ໂອ້ຍເນາະ. ຝົນຕົກກາງເວັນນີ້. ຝົນຕົກກາງເວັນພາຍຸເຂົ້າ ພີ່ນ້ອງເອີຍ. ກໍບໍ່ໄດ້ຕອກມັດເອົາ ມັນລົດໄປ. ໂດຍ ໂດຍ ໂດຍ. ບັດນີ້ລະປ່ຽນມາ ບັດນີ້ລະໃສ່ໄມ້ກົມລະຕອກ. ມັນລະໄປບໍ່? ແມ່ນ ໃສ່ໄມ້ຍາງໄຜ່ແນບເດ້. ເອົາ ສະບາຍດີ ກ້ອງຂ້ອຍກ່ອນ ບັດນີ້ ບັດນີ້ ສະບາຍດີ. ຊື່ຈັ່ງໃດແດ່ຜູ້ນ້ອຍໆນະ? ຂໍອະນຸຍາດເດີ. ຜູ້ນ້ອຍຊື່ພິມພາ. ພິມພາ. ກັນຍາ. ອໍ ກັນຍາ ພິມພາ. ໂອ້ ຜູ້ໃຫຍ່ບໍ່ກັນຍາ? ແມ່ນ. ເປັນຈັ່ງໃດເນາະ? ໂອ້ ເລື່ອງລາວຕ່າງໆ ເຮົາກໍບໍ່ໄດ້ຄ່ອຍຕິດຕາມ ມີແຕ່ວ່າແມ່ຮັກກັບເອື້ອຍຮັກເພິ່ນໃຫ້ຂ້ອຍມາຫາເຈົ້າ ແລ້ວກະຂ້ອຍກໍເລີຍໂທຫາທາງດ້ານນ້ອງພາມີ ຫຼືວ່າບ່າວພາມີຫັ້ນແຫຼະ ໄປຖາມວ່າເຈົ້າຢູ່ບໍ່ ແລ້ວເພິ່ນກໍບອກນ້ອງສາວເພິ່ນມາເວົ້າບໍ່ ມາ ແມ່ນ ບອກໃຫ້ ໂດຍ ເພາະວ່າຜູ້ໃຫຍ່ເພິ່ນນະຕິດຕາມເຈົ້າຢູ່ເດ້ ຕິດຕາມເຈົ້າຢູ່ແຫຼະ ຄອບຄົວເຈົ້ານີ້ຂະຫຍັນໝັ່ນພຽນ ຄືລູກນ້ອຍ ເດັກນ້ອຍສອງຄົນນີ້ກະຈັກຄວາມຫັ້ນນະ ເພິ່ນວ່ານະ. ໂດຍ. ເພິ່ນກໍເລີຍຮັກແພງວ່າຊັ້ນຊະ ເພິ່ນກໍເລີຍ ແຕ່ວ່າກໍຫຼາຍເດີໄດ໋ ຂ້ອຍສັງເກດເບິ່ງ ຄືບ່າວພາມີລາວກໍຖ່າຍລົງຫຼາຍ ລົງຫຼາຍ ແຕ່ວ່າອັນນີ້ກໍຂຶ້ນກັບບຸນວາສະໜາຂອງຄອບຄົວເຈົ້າເນາະ. ໂດຍ. ກໍບໍ່ທັນ ບໍ່ເຖິງຂັ້ນວ່າໄດ້ຮັບການຊ່ວຍເຫຼືອຫຼາຍ ແຕ່ວ່າສ່ຳນີ້ກໍຖືວ່າບຸນເຮົາໂອເຄແລ້ວ. ໂດຍ. ເພິ່ນບໍ່ເຮັດໃຫ້? ແມ່ນ. ກັບບ່າວພາມີບໍ່? ແມ່ນ. ໂອ້ ດີໃຈ ດີໃຈ ພີ່ນ້ອງເນາະ ເພິ່ນກໍເຫັນກັນຢູ່ນີ້ແຫຼະ ເປັນໝູ່ເປັນຄູ່ກັນມາຢູ່ ເຈົ້າກຳລັງຍົກຍ້າຍມາແມ່ນບໍ່? ແມ່ນ. ໂດຍ ດີ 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 ບໍ່ຈ້ອຍ ຫາແດ່ ໄປເອົາມີມາບັດນີ້. ໃຜເປັນຜູ້ໄປແບກເຂົ້າມານະ? ພໍ່ລູກແພດ. ພໍ່ລູກແພດ. ໂອ້ ໄດ້ເຂົ້າພ້ອມສອບໜຶ່ງເດີ. ໂດຍ. ດົນເຕີບບໍ່ກິນເຂົ້າສອບໜຶ່ງ? ດົນ ໄດ້ເປັນເດືອນປາຍພຸ້ນລະ. ເອີ ໄດ້ເປັນເດືອນປາຍ. ໂອ້ຍ ດົນເຕີບໄປແລ້ວ. ຜົວໄປໃສດຽວນີ້ ຜົວເຈົ້າ? ເພິ່ນໄປເຮັດວຽກ. ຜົວໄປເຮັດວຽກເຮັດການ. ແມ່ນ ຄ່ຳພຸ້ນເພິ່ນມາ. ໂດຍ ໄດ້ເຂົ້າເພິ່ນກໍພື້ນແລ້ວບາດນີ້ ແຕ່ຫາເງິນແບບຈູດຖ່ານແດ່ບໍ່ຈັກ ທ່ານເຈົ້າບຸນ. ແມ່ນ. ເອົ້າ ມີອັນດຽວບໍ່? ສອງ ຂ້ອຍເອົາມາທີລະອັນ. ໂອ້ຍ ເປີດຄົນເດ້. ນີ້ມີອັນນີ້ ນີ້ໄດ້ສອງອັນ ມີນີ້ ໂດຍ ໄວ້ໃຫ້ຫຼານນ້ອຍຕົ້ມ. ເອົາມາເລີຍເດີ ອັນເກືອແປ້ງຂີ້ນົວນະ ຊິເອົາມາເທື່ອລະອັນເດ້. ເອົາໝົດ ເອົາອອກໃຫ້ບໍ່ໄດ້. ກິນໄດ້ບໍ່ນ້ຳ? ໄມ່ບໍ່ໄດ້ຍິນ. ກິນເດີ ຂ້ອຍກິນເດີ. ກິນໂລດ. ວັນນັ້ນລະໄປຖິ້ມ ຂ້ອຍກໍໄດ້ເນາະ ນ້ຳເນາະ ບີບຂ້ອຍກໍໄດ້. ກອກມັນຢາກເພເລີຍ. ສອງໜ່ວຍນີ້ລະບໍ່ປາກເນາະ ສອງໜ່ວຍ. ຂ້ອຍເຂົ້າໄປເບິ່ງຄລິບເຈົ້າຢູ່ ຄລິບມັນ ຄລິບພາຍຸພັດເຮືອນເຈົ້ານະ ປຽກເບິດ. ເຈົ້າຢູ່ໃສຕອນນັ້ນນະ? ເຈົ້ານອນຢູ່ ຢູ່ໃນນີ້ລະບໍ່ໄດ້ນອນ ລະກໍຫຼີ້ຝົນຢູ່ໃນນີ້. ເອົາ ບໍ່ຈ້ອຍເວັ້ນໄປໃຫ້ທາງນັ້ນເລີຍ ເວັ້ນໄປມອບໃຫ້ເພິ່ນທາງນັ້ນເລີຍ. ເອົາ ເອີ ໂອ້ ເຂົ້າບາດຍັງເຂົ້າຜູ້ໃດເນາະ ບາດຜູ້ໃດຮຶກແນ່ເດ້ນີ້. ແຕ່ວ່າບອດໄດ້ຮຶກກວ່າໝູ່ໄດ໋. ນະ ມາໃຫ້ຂ້ອຍຍັງຂະໜົມ. ເຂົ້າຊອບໜຶ່ງ. ມາ ຂ້ອຍຈັດການເອງເຂົ້ານະ. ຫ້າມ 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 ຫ້າມເອົາ ບອດ ໄປຫາພໍ່ແພດເຮົາ. ດຽວຂ້ອຍໄປໃຫ້ເພິ່ນຫາມເຂົ້າກ່ອນເດີ. ໂດຍ. ເຈົ້າຢ່າພາໄປໃສເດີ. ບໍ່ຈັກ ບໍ່ຈັກ ເຈົ້າຈະພາ ຜູ້ອັນເອົາກະຕິກອອກແລ້ວໄປກັນແນ່ໄປ ຜູ້ໄປຕັ້ງໄວ້ຜູ້ໄປ ກິນລະ ແກະກິນ. ນີ້ເນາະ ເຈົ້າ ເຮັດຈັ່ງໃດພໍ່ກັບຜົວນະ ຍັງ ມາເຮັດວຽກແຖວສະຫວັນ. ມາເຮັດວຽກເຮັດງານ ແລ້ວກໍພໍ້ກັນ. ຄົບກັນຈັກເດືອນ? ປີປາຍພຸ້ນແຫຼະ. ເອີ ພາກັນມາສູ່ວຽກສູ່ງານ ອັນນີ້ກໍພໍ້ກັນເນາະ. ໂດຍ. ນັ້ນເດ ເພິ່ນໄດ້ຫຍັງມາໃຫ້ນະ. ເອີຍ ມີເຊ ເດ້. ຕຽງຊິຄັກບາດ ຈັດໜັກອີ່ຫຼີ. ແມ່ນເອົາເສື້ອຂ້ອຍເຊັດອັນທ້າຍລົດ. ດີໃຈບໍ່ບັດນີ້? ໂດຍ. ພໍແລ້ວ ເພິ່ນຈະໄດ້ເອົາເສື້ອເຊັດຈັກເທື່ອ. ອຶ້ງເລີຍ ແຕ່ເຮົາບໍ່ເຄີຍມາຈັກເທື່ອເດ້. ແມ່ນ. ແລ້ວລະມາເອົາເຂົ້າມາໃຫ້ໂລດ. ແມ່ນໆໆ. ເຂົາເຈົ້າບໍ່ຈັກ ເຂົາເຈົ້າຊິບໍ່ຈັກ. ບໍ່ຈັກວ່າໃຜອັນນີ້. ບໍ່ຮູ້. ແນະນຳຕົວເລີຍ ແນະນຳຕົວເລີຍ. ແນະນຳກ່ອນເດີຊະ. ໂດຍ. ພໍ່ລູກແຝດ. ເອົາຜູ້ນີ້ແນະນຳ. ອັນນີ້ເບິ່ງ ຂ້ອຍຊິແນະນຳນີ້ ຢ້ານເຮົາແນະນຳຊື່ອັນນີ້. ແນະນຳໃຫ້ ບ່າວຈ້ອຍ Channel. ບ່າວຈ້ອຍ Channel. ຊື່ໄວ້ເດີ ເຫັນຢູ່ໃສກໍບ່າວຈ້ອຍຊີ້ດອກ. ໂດຍ. ເນາະ. ຂ້ອຍລະບ່າວໂອລິ Channel ເດີ ຂ້ອຍເດີ. ໂດຍ. ຜູ້ນັ້ນລະບ່າວບອດ Channel. ບ່າວບອດ Channel. ໂດຍ. ຖ້າເພິ່ນເຫັນຄລິບຫັ້ນລະ ເພິ່ນກໍເຫັນເຂົາເຈົ້າວ່າຂະຫຍັນໝັ່ນພຽນ ລູກເຕົ້າກໍບອກຟັງຄວາມຫັ້ນນະ ເພິ່ນກໍເລີຍຮັກແພງ. ອັນນີ້ກິນຂະໜົມຢູ່ເດ້ ບັກຫຼ້ານ້ອຍກັບຜູ້ນີ້ຜູ້ຊາຍ ຜູ້ຍິງບໍ່? ໂດຍ. ຜູ້ນັ້ນຜູ້ຊາຍເນາະ. ແມ່ນ. ຜົມຍາວເດ້ ບັກຫຼ້ານ້ອຍໂຕນະ. ບ່າວຈ້ອຍ Channel. ຜົມຍາວອີ່ຫຼີ ຜູ້ນະ. ໂອ້ ເຈົ້າມາຢູ່ນີ້ກໍຄືດິນດອນຕອນຫຍ້າຂອງເຂົາເຈົ້າບໍ່? ແມ່ນ. ໂອ້ ຖືວ່າຍົກຍ້າຍໃຊ້ສອຍມາຈາກດົງເຫັນບໍ່ເຈົ້າ? ແມ່ນ. ນີ້ລະພີ່ນ້ອງ ເພິ່ນບໍ່ມີບ່ອນຢູ່ ກໍມາຂໍຢູ່ແຖວໆນີ້ແຕ່ກ່ອນນະ. ນ້ອງລາຕີ ນ້ອງລາຕີກັບນ້ອງພາມີຊິຢູ່ແຖວໆນີ້ລະ ແຕ່ກ່ອນ ແຕ່ລາວຍັງນ້ອຍ ເວົ້າລິຄືໄດ້ຢູ່. ໂອ້ຍ ຢ່າໄປເຮັດນະ ມັນຊິຕິດແດງນະ. ກ້ອງມຸ້ງພັດເຍືອງເອົາຢູ່. ໂອ້ຍ ເມື່ອຍເດ້. ຕັດຂອງເພິ່ນເຮັດອີຫຍັງບາດນີ້? ເງືອດແຫ້ງ ເງືອດແຫ້ງຄົນ. ໄປຕັດອອກດີກວ່າ. ໂອ້ ຕິໂຕ ດີໆໆ. ເຈົ້າເປັນຄົນບໍ່ມັກປາກມັກເວົ້າປານໃດເນາະ? ບໍ່. ໄມ້ນີ້ແມ່ນຊື້ເອົາບໍ່? ແມ່ນ. ໂອ້ ລົດ ໄມ້ ລົດ 150,000. ເຈົ້າໄມ້ຫຍັງເນາະ? ໄມ້ອາລາງ. ອາລາງບໍ່ແບບນີ້? ແມ່ນ. ໄມ້ສະຄາມບາດນີ້. ຮະ ໄມ້ສະຄາມ. ເອີ້ນບໍ່ໄດ້ຄືກັນຈັກຕິ. ແມ່ນ ອາລາງກັບສະຄາມກໍອັນດຽວກັນ ແຕ່ວ່າເອີ້ນຄົນລະແບບ. ແມ່ນບໍ່? ບໍ່ບອດເອີ້ນໄມ້ຫຍັງ? ໄມ້ສະຄາມ ນອນບ່າຍແລງ ໆ. ເອົາແລ້ວ ເຮັດແປ້ນກໍໄດ້ເດ້ໄມ້ນີ້. ດີໃຈ ດີໃຈ ມາພົບມາພໍ້ກັນອີ່ຫຼີອີ່ຫຼໍມື້ນີ້ພີ່ນ້ອງເອີຍເນາະ. ເວົ້າເລື່ອງດິນດອນຕອນຫຍ້ານີ້ ແຖວນີ້ມັນຄ່ອນຂ້າງຈະຢາກລາຄາສູງເນາະ ລາຄາມັນສູງເນາະ ສູງແຮງ ຫຼັກແສນບາດຂຶ້ນໄປ ວ່າຖືກ. ຢູ່ໃນເມືອງເດ້ ບໍ່ຕິ ເລີຍແພງ. ເປັນດິນຈັດສັນ. ມາຢູ່ແຕ່ດົນແລ້ວບໍ່? ແມ່ນ. ລາວມາຢູ່ດົນແລ້ວໄດ໋. ມີຄົນຢູ່ບໍ່ເຮີ້ຍຫຼັງນັ້ນກໍໄດ້? ເອົານ້ອງລາຕີນີ້ຢູ່. ຕູບນ້ອງລາຕີພາມີເດ້ ຕູບນ້ອງພາມີ. ຈະໄດ້ລາວ ລາງເທື່ອລາວກໍຢູ່ນີ້ບໍ່? ລາວມາເຜົາຖ່ານລາວກໍຢູ່. ແຕ່ເກົ່າກໍຄອຍລາວຢູ່ ເພິ່ນປຸກຕູບໃຫ້ ແລ້ວກໍມາຢູ່ພີ້. ຕົວນີ້ໃໝ່ເນາະ? ແມ່ນ. ຕົວນີ້ນະປຸກໃໝ່. ໂອ້ ກໍພໍດີຄັກໄດ໋ ຊ່ຳນີ້ຂ້ອຍວ່າ ພໍດີໄດ໋ຊ່ຳນີ້ ພໍດີໄດ້ຢູ່ຄັກແລ້ວ. ແຕ່ກີ້ແຮງ ເສົາມັນເອົາຮອດໄມ້ອັນກົກອີ່ເຖົ້າ. ໄມ້ຫຍັງນະ? ໄມ້ອັນກະດາວຊ້າງ. ກົກອີ່ເຖົ້າບໍ່? ບ້ານຂ້ອຍຈະກົກອີ່ເຖົ້າ. ອ້າວ ເອີ້ນມັນຄືກັນບໍ່ດຽວນີ້? ກະດາວຊ້າງແມ່ນຢູ່ ບ້ານຂ້ອຍເອີ້ນຄືກັນ. ກະດາວຊ້າງບໍ່? ໃບມັນໃຫຍ່ ເຖົ້າຫັ້ນນະ ໃບນ້ອຍໆ ໃບນ້ອຍໆແຫຼມໆ. ດີໆໆ. ມັນປວກບໍ່ກິນໄດ້ໄມ້ ມັນແບບ ມອດບໍ່ກິນເນາະ. ແຕ່ມັນເນື້ອເບົາຢູ່ ແຕ່ວ່າໄມ້ມັນ ນຸ້ມ ມັນນຸ້ມເນາະ. ແມ່ນ. ນຸ້ມນວນ. ຕົວນີ້ໄດ້ຈາກໄມ້ຫຍັງນີ້? ໄມ້ເປົ້າ. ໂອ້ ມີແຕ່ແນວຄັກໆ ເປັນຮາກຢາ. ຂ້ອຍຊິຈົບຄລິບແລ້ວໄດ໋ຂ້ອຍ. ແມ່ນ. ຄົນໄປຖ່າຍນ້ອງລາຕີພຸ້ນ. ຂ້ອຍກໍຈົບຄລິບຄືກັນນະ. ໄມ້ໃນຄໍເຈົ້າຂໍນີ້. ຕົວນັ້ນລະ ດຽວຂ້ອຍຊິຖ່າຍຕໍ່ກ່ອນ. ເອົາ ດີໃຈນຳເດີ ໄດ້ເຂົ້າເດີ. ແມ່ນ. ໂດຍ ໂດຍ ໂດຍ. ຂະຫຍັນນີ້ລະ ຍ້ອນຄວາມຂະຫຍັນໝັ່ນພຽນ ເພິ່ນເຫັນຢູ່ໃສເພິ່ນກໍນຳມາຊ່ອຍ. ແມ່ນ. ເນາະ ຄັນຂີ້ຄ້ານນີ້ຢູ່ໃສເພິ່ນກໍນຳໄປດ່າ. ພໍ່ແພດນີ້ບໍ່ຄ້ານນະ ເມຍດຳນາລະປົບອອກມາບໍ່? ໂອ້ຍ ໂອ້ຍ ພໍ່ແພດ ພີ່ນ້ອງເອີຍ ຮະ ຊິໄດ້ຈົບຊ່ຳນີ້ລະບໍ່ ຊ່ອຍຂ້ອຍກໍໄດ້.